ມາແນະນຳວິທີການສະໝັກ Forex ໃນໂບຣກອີລັນເຕເນາະ. ກ່ອນອື່ນເຮົາກໍກົດລິງເຂົ້າໄປ ຈາກຜູ້ທີ່ແນະນຳເຮົາໄປເນາະ ແລ້ວມັນກໍຈະໂຊໜ້ານີ້ເນາະ ໃຫ້ເຮົາປະກອບລາຍຊື່ຂອງເຮົາກ່ອນເນາະ. ມັນຈະອອກໜ້ານີ້ ໃຫ້ໃສ່ຊື່ເປັນພາສາອັງກິດເນາະ ເຊິ່ງຊື່ກັບນາມສະກຸນນີ້ໃຫ້ຕົງກັນກັບບັດປະຈຳຕົວ ຫຼືວ່າພາສປອດ ໃບຂັບຂີ່ເນາະ ໃຫ້ຕົງກັນ. ຫຼັງຈາກນັ້ນກໍຈະມາໃສ່ເບີໂທຂອງເຮົາເນາະ 09 ເນາະ 300 ແລ້ວກະ 324. ຫຼັງຈາກທີ່ເຮົາໃສ່ເບີໂທແລ້ວ ໜ້ານີ້ກໍຈະເປັນອີເມວຂອງເຮົາ ໃຫ້ທຸກຄົນໃສ່ອີເມວທີ່ວ່ານຳໃຊ້ປັດຈຸບັນເນາະ ອີເມວທີ່ວ່າສົມບູນ. ອັນນີ້ກໍຈະເປັນລະຫັດຜ່ານເນາະ ເຊິ່ງລະຫັດຜ່ານນີ້ 10 ໂຕຂຶ້ນໄປ. ດຽວໄທຈະມາຕັ້ງ TP ເນາະ ຈະໃສ່ TP 1 2 3 4 5 6 ແລ້ວກະໂຕ S ນຳເນາະ. ເຊິ່ງລະຫັດນີ້ທຸກຄົນໃສ່ແບບໃດກໍໄດ້ທີ່ວ່າເຮົາຈື່ງ່າຍ TP ເນາະ 1 2 3 4 5 6 ແລ້ວກະໃສ່ໂຕ S ເນາະ. ເຊິ່ງໃນໜ້ານີ້ໃຫ້ທຸກຄົນແຄປໄວ້ເນາະ ເພື່ອບໍ່ລືມເນາະ. ແລ້ວໃຫ້ເຮົາກົດຕິກມັນທັງສາມຕິກນີ້ເລີຍ. ຫຼັງຈາກທີ່ວ່າເຮົາປະກອບຂໍ້ມູນສຳເລັດໄປຮຽບຮ້ອຍເນາະ ກະທຳການດຳເນີນຕໍ່ເລີຍເນາະ. ແລ້ວມັນຈະອອກໜ້ານີ້ ໃຫ້ທຸກຄົນເຂົ້າທີ່ອີເມວເພື່ອທຳການຢືນຢັນເນາະ. ເຫັນບໍ່ ມັນສົ່ງຂໍ້ຄວາມແລ້ວ ເຂົ້າທີ່ອີເມວຂອງເຮົາເນາະ. ເຮົາຈະມາເລືອກອີເມວທີ່ວ່າເຮົາສະໝັກເນາະ ກໍຈະເປັນຕົວນີ້ ນີ້ເນາະ ຂໍ້ຄວາມຂອງມັນກໍຄືຕົວນີ້ ໃຫ້ກົດເຂົ້າໄປເລີຍ ແລ້ວຢືນຢັນອີເມວຂອງຄຸນເລີຍ ກົດເຂົ້າໄປເລີຍ ກົດເຂົ້າໄປເລີຍເນາະ ຕາມເຮົາສະດວກເລີຍ. ລໍຖ້າແປັບໜຶ່ງເນາະ ເນັດຄ່ອນຂ້າງທີ່ຈະສະຫຼາຍ. ແລ້ວມັນຈະອອກຢູ່ໜ້ານີ້ເພື່ອໃຫ້ເຮົາທຳການຢືນຢັນຕົວຕົນບັດນີ້ເນາະ. ມີແຕ່ວ່າເຮົາປະກອບຂໍ້ມູນຂອງເຮົາໃສ່ເລີຍ ວັນເດືອນປີເກີດເນາະ ວັນເດືອນປີເກີດໃຫ້ຕົງກັນກັບບັດປະຈຳຕົວເລີຍ 2004 ເນາະ. ຄົນທີ່ສະໝັກແມ່ນ 18 ປີຂຶ້ນໄປ ສາມາດສະໝັກໄດ້. 2004 ເດືອນ 4 ວັນທີ 4 ເນາະ. ຫຼັງຈາກທີ່ເຮົາໃສ່ວັນເດືອນປີເກີດແລ້ວເນາະ ເຮົາກໍຈະມາໃສ່ນີ້ເນາະ ມັນຂຽນວ່າບຸກຄົນທີ່ມີຊື່ສຽງທາງການເມືອງເນາະ ເຮົາກໍກົດບ່ອນນີ້ເລີຍ ກົດວ່າໄມ່ໃຊ່ເນາະ ເພາະວ່າເຮົາບໍ່ມີຊື່ສຽງ. ແນວໃດກໍໄດ້ເນາະ ເອົາຕົວໃດກໍໄດ້. ລະດັບການສຶກສາ ເຮົາກໍຈະມາໃສ່ນີ້ເນາະ ລະດັບການສຶກສາ ຕົວນີ້. ແລ້ວການຈ້າງງານເນາະ ຄືອະໄລ ເຮົາກໍຈະເປັນຜູ້ປະກອບອິດສະຫຼະ. ສາຍທຸລະກິດ ເຮົາກໍຈະມາໃສ່ການສຶກສາເນາະ ການສຶກສາ. ແຫຼ່ງທີ່ມາຂອງເງິນທຶນ ເຮົາກໍຈະໃສ່ການອອມ ຫຼືວ່າການລົງທຶນ. ແລ້ວຕົວນີ້ເນາະ ລາຍໄດ້ ຕົວນີ້ບໍ່ໄດ້ສຳຄັນປານໃດເດ້ ໃຫ້ທຸກຄົນໃສ່ຕາມນີ້ເລີຍ ຄົບສາມຊ່ອງເລີຍເນາະ. ຫຼັງຈາກທີ່ເຮົາປະກອບສຳເລັດໄປທີ່ຮຽບຮ້ອຍເນາະ ເຮົາກົດດຳເນີນການຕໍ່ເລີຍ. ມັນຈະໂຊໜ້ານີ້ ໃຫ້ເຮົາກົດບ່ອນນີ້ເນາະ ເອກະສານລະບຸຕົວຕົນ ຕິກເຂົ້າໄປ ແລ້ວມັນຈະໃຫ້ເຮົາໃສ່ ເລືອກບ່ອນນີ້ເນາະ ໃຫ້ໃສ່ບັດຕົວໃດ. ມັນຈະມີໜັງສືເດີນທາງ ກໍຄືພາສປອດຫັ້ນແຫຼະ ບັດປະຈຳຕົວ ບັດປະຊາຊົນ ໃບຂັບຂີ່ເນາະ ໃບອະນຸຍາດນຳພາ. ເຮົາກໍຈະມາເລືອກບັດປະຈຳຕົວ ກົດເຂົ້າໄປເລີຍ. ແລ້ວມັນໃຫ້ເຮົາໃສ່ໝາຍເລກບັດຂອງເຮົາເນາະ ເຮົາກໍຈະໃສ່ໝາຍເລກເລີຍ. ຄ່ອນຂ້າງທີ່ຈະງ່າຍເນາະ ໃນການສະໝັກໂບຣກຂອງອີລັນເຕເນາະ ແລະກະໃນການເຕີມຖອນກໍຄ່ອນຂ້າງທີ່ຈະງ່າຍຄືກັນ. ແລ້ວເຮົາຈະມາໃສ່ໜ້ານີ້ເນາະ ໜ້ານີ້ກໍຈະເປັນໜ້າບັດຂອງເຮົາ, ກົດເຂົ້າໄປເລີຍ, ເລືອກຮູບພາບເນາະ. ເຮົາຕ້ອງຖ່າຍໄວ້ກ່ອນ ແລ້ວກະຮູບພາບເຮົາຕ້ອງເຕັມກອບຂອງມັນນີ້ເນາະ ແລ້ວກະກົດເພີ່ມ. ແລະ ໂຕນີ້ຈະເປັນດ້ານຫຼັງຂອງເຮົາ, ເຊິ່ງໃນຮູບພາບນີ້ໃຫ້ທຸກຄົນຖ່າຍຢ່າງລະອຽດເດ້ ໃຫ້ມັນຈະແຈ້ງ, ເພາະວ່າໃນການ KYC ມັນຈຶ່ງຜ່ານໄວ. ມັນກໍຂຶ້ນກັບເອກະສານຂອງແຕ່ລະຄົນເນາະ, ຜູ້ໃດຖ່າຍແຈ້ງມັນກໍຈະອະນຸມັດໄວ. ຫຼັງຈາກທີ່ເຮົາປະກອບສຳເລັດໄປທີ່ຮຽບຮ້ອຍເນາະ, ກົດອັບໂຫຼດເລີຍ. ສຳເລັດເນາະ ໃນການ KYC ຫຼືວ່າໃນການຢືນຢັນຕົວຕົນ, ພຽງລໍຖ້າ. ຕອນນີ້ມັນຂຽນວ່າລໍດຳເນີນເນາະ, ສະແດງວ່າລໍຖ້າມັນຈະກວດສອບແລ້ວມັນຈະອະນຸມັດໃຫ້ເຮົາ. ເຊິ່ງໃນການສະໝັກ ຫຼືວ່າໃນການ KYC ຢືນຢັນຕົວຕົນເນາະ ກໍມີພຽງເທົ່ານີ້. ສຳລັບໃຜທີ່ບໍ່ເຂົ້າໃຈເນາະ ກໍສາມາດປຶກສາໄດ້, ທັກມາປຶກສາໄດ້ເດີ້.